ເປີດພາບມາແລ້ວພີ່ນ້ອງເອີຍ ຕອນເວລາປະມານບ່າຍກວ່າໆ ພີ່ນ້ອງ. ອັນກ້ວຍກຳລັງໃຫຍ່ຄັກພີ່ນ້ອງ. ໂອ້ຍ ກຳລັງເບັ່ງທຸກຄົນ. ກ້ວຍບ່າວສອນປູກໄວ້ພີ່ນ້ອງ ກຳລັງເບັ່ງຄັກເລີຍທຸກຄົນ. ບັນຍາກາດຍາມໃກ້ຊິທ່ຽງໆ ພີ່ນ້ອງ ກໍຊິປະມານນີ້ແຫຼະທຸກຄົນ. ແດດກໍຈ້ານະພີ່ນ້ອງນະ. ເບິ່ງສວນຜັກສວນຫຍ້າຂອງຂ້ອຍທຸກຄົນ. ທາງທີມງານຂອງເຮົາກໍນັ່ງພຸ້ນ. ເຮີ້ຍ ມານີ້ດິ ມາເລີຍໆ ມາແລ້ວເດ້. ນີ້ ໄປໃສລູກ ໄປໃສ ໄປໃສສິງ ໄປດູມັນດິ ໄປດູເດີ ໄປດູມັນ ຢູ່ໃຫນ ມັນຢູ່ໃຫນ. ເພິ່ນໝານແທ້ໆ ໄດ໋ເພິ່ນນີ້ ຊອບເຫົ່າຊອບຫຍັງເລີຍນະທຸກຄົນ. ນົກເຂົາອອກຫາກິນເບິ່ງ ມັນບໍ່ໄດ້ຢ້ານຄົນເນາະ. ໂອ້ ຈະມັນຢູ່ກັບຄົນແຫຼະເນາະ. ຈັບໄປ ນີ້ໄປ. ບັນຍາກາດຍາມທ່ຽງໆ ພີ່ນ້ອງ. ຕົ້ນພິກຂ້ອຍກໍກຳລັງໃສ່ປຸ໋ຍນະພີ່ນ້ອງເອີຍ ກຳລັງໃສ່ປຸ໋ຍ. ຮະ ໄປໃຫນມາ? ບາງພີ ໄປທ່ຽວມາ. ໂອເຄ ກຳລັງໄດ້ອັນນັ້ນນະທຸກຄົນ. ທາງທີມງານເຮົາກໍໄປທ່ຽວມາພີ່ນ້ອງ. ໂອ້ ທາງທີມງານຂອງເຮົາກໍໄດ້ມາແຕ່ທ່ຽວ ເພິ່ນວ່າ ຝົນຕົກໃສ່ເມື່ອຄືນນີ້ ກຳລັງຂຽວຄັກ ເພິ່ນໃສ່ປຸ໋ຍພ້ອມພີ່ນ້ອງ. ວ່າຊິໝາກດົກບໍ່ ຖ້າເບິ່ງພີ່ນ້ອງ ຖ້າລຸ້ນນຳກັນວ່າຈະເປັນຈັ່ງໃດນະພີ່ນ້ອງ. ເພາະວ່າ ໂອ້ ຂ້ອຍໃສ່ປຸ໋ຍຫຼາຍພຸ້ນບໍ່ພີ່ນ້ອງ ມັນເລີ່ມຫ່ຽວແລ້ວທຸກຄົນ. ຕົວນີ້ຄືເປັນຈັ່ງຊີ້ບາດນີ້ ກໍບໍ່ໄດ້ຫຼາຍນະ 2-3 ເມັດນີ້ນະ. ມັນຖືກແດດພ້ອມເນາະ ມັນກໍເລີຍນັ້ນນະທຸກຄົນ. ເຮົາຍັງບໍ່ໄດ້ຫົດນ້ຳ. ໂອ້ ມັນຫົດນ້ຳ ຕ້ອງຫົດນ້ຳແຮງແນ່ນອນ. ໝາກຖົ່ວຂອງເຮົາກໍໄດ້ພີ່ນ້ອງ ກຳລັງໝາກຢູ່ ຖົ່ວກໍໄດ້. ສ່ວນຜັກນີ້ກໍໄດ້ ໂອ້ ຄັກເລີຍ ຜັກກໍໄດ້ພີ່ນ້ອງເອີຍ. ຜັກແພວຜັກຫຍັງເຮົາກໍໄດ້. ສ່ວນນີ້ເຮົາກໍຊິເຮັດນີ້ນະ ໄວ້ແນວນັ້ນນີ້ນະ ໄວ້ແນວອີກ. ຕະກ້ານີ້ເກັບໄວ້ແນວກ່ອນ ປູກແລ້ວ ທາງບ່າວສອນກໍໄດ້ປູກແລ້ວພີ່ນ້ອງເອີຍ. ປູກແລ້ວກໍນີ້ ສອງກະຖາງ ມານັ່ງຫຼິ້ນອຸ້ມຢູ່ຕົ້ນຮົ່ມກ້ວຍນີ້ແຫຼະ ທາງບ່າວສອນກໍໄດ້ພີ່ນ້ອງ. ມື້ນີ້ວັນຢຸດ ບໍ່ໄດ້ໄປທາງໃດພີ່ນ້ອງ ມາອັບເດດຄືເກົ່າຄືເດີມພີ່ນ້ອງ ຢູ່ໝ່ອງເກົ່າໝ່ອງເດີມນີ້ແຫຼະພີ່ນ້ອງ. ບໍ່ໄດ້ໄປທາງໃດ ທາງບ່າວສອນກໍໄດ້ພີ່ນ້ອງເອີຍ ບໍ່ຄ່ອຍມີເວລາໄປຫັ້ນໄປນີ້ພີ່ນ້ອງ. ວ່າຊິໄປຫາທ່ອງຫາທ່ຽວກໍບໍ່ມີເວລາໄດ້ຄ່ອຍໄປດອກທຸກຄົນ ເພາະວ່າເຮົາເຮັດງານມັນກໍເມື່ອຍແຫຼະພີ່ນ້ອງ ບໍ່ຄ່ອຍໄດ້ໄປດອກ. ສ່ວນມາກກໍໄດ້ໄປກໍໃຊ້ຈ່າຍມັນຫຼາຍຊຸມື້ນະພີ່ນ້ອງ. ໂອ້ ບັນຍາກາດຍາມທ່ຽງກໍຊິຮ້ອນໆປານນີ້ ທາງບ່າວສອນກັບພີ່ນ້ອງ ຕື່ນມາກໍໄປກອກນ້ຳມາຮຽບຮ້ອຍເນາະ. ໂອ້ ຮ້ອນແຮງເລີຍທຸກຄົນ. ເອົ້າ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຂອບຄຸນໝູ່ເພື່ອນກັນເບິດທຸກໆທ່ານທີ່ເຂົ້າຮັບຊົມ ແລະ ເຂົ້າມາເປັນກຳລັງໃຈເດີພີ່ນ້ອງ. ຂອບຄຸນ FC ກັນເບິດສູ່ຜູ້ສູ່ຄົນ. ໂອເຄເນາະ.